ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ເປີດກອງປະຊຸມປັບປຸງປຶ້ມແບບຮຽນຊັ້ນ ມ.4 ເພື່ອໃຫ້ແທດເໝາະ ແລະ ສອດຄ່ອງກັບຜູ້ຮຽນໃນປັດຈຸບັນ, ພ້ອມຈະນຳໃຊ້ເຂົ້າໃນການຮຽນການສອນສົກຮຽນ 2025-2026 ນີ້. ໃນລະຫວ່າງວັນທີ 22 ຫາ 26 ພຶດສະພາ 2025 ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ເປີດກອງປະຊຸມປັບປຸງປຶ້ມແບບຮຽນວິຊາພາສາລາວ, ຄະນິດສາດ, ວິທະຍາສາດທຳມະຊາດ ແລະ ວິຊາພາສາອັງກິດ ຊັ້ນມັດທະຍົມສຶກສາຂັ້ນ ມ.4 ຂຶ້ນທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ ພາຍໃຕ້ໂຄງການພັດທະນາຂະແໜງການສຶກສາເພື່ອການຈ້າງງານ ຫຼື EESDP ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ອຸທິດ ທິມມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ມີຫົວໜ້າຂະແໜງການ, ຜູ້ຕາງໜ້າຈາກກົມສາມັນສຶກສາ, ກົມການເງິນ, ພ້ອມດ້ວຍຜູ້ຊ່ຽວຊານ, ຄູອາຈານຈາກມະຫາວິທະຍາໄລແຫ່ງຊາດ, ວິທະຍາໄລເຕັກນິກກະສິກຳດົງຄຳຊ້າງ, ໂຮງຮຽນພອນສະຫວັນແຫ່ງຊາດ, ມສ ວຽງຈັນ, ພະນັກງານອາວຸໂສບຳນານ, ຜູ້ຊ່ຽວຊານໂຄງການ EESDP ແລະ ຄະນະຮັບຜິດຊອບວຽກງານດັ່ງກ່າວເຂົ້າຮ່ວມ. ທ່ານ ອຸທິດ ທິມມະນີ ກ່າວໃຫ້ຮູ້ວ່າ ໃນໄລຍະປີ 2021 ຫາປີ 2024 ສະຖາບັນຄົ້ນຄວ້າວິທະຍາສາດການສຶກສາ ພາຍໃຕ້ໂຄງການ EESDP ໄດ້ສຳເລັດການພັດທະນາຫຼັກສູດ ແລະ ປັບປຸງປຶ້ມຄູ່ມືຄູ ສຳລັບວິຊາບຸລິມະສິດຂອງຊັ້ນມັດທະຍົມສຶກສາ ນັບແຕ່ຂັ້ນ ມ.1 ຫາ ມ.7 ເຊິ່ງກອງປະຊຸມຄັ້ງນີ້ແມ່ນເປັນການສືບຕໍ່ ແລະ ສຸມໃສ່ການປັບປຸງປຶ້ມແບບຮຽນຂັ້ນ ມ.4 ປະກອບມີ ວິຊາພາສາລາວ, ຄະນິດສາດ, ວິທະຍາສາດທຳມະຊາດ ແລະ ວິຊາພາສາອັງກິດ ໃຫ້ສອດຄ່ອງກັບຫຼັກສູດ ແລະ ປຶ້ມຄູ່ມືຄູສະບັບປັບປຸງໃໝ່, ເຊິ່ງຜູ້ເຂົ້າຮ່ວມໄດ້ຈັດແບ່ງອອກເປັນກຸ່ມຍ່ອຍຕາມລາຍວິຊາ, ພ້ອມກັນລະດົມຄວາມຄິດ, ແລກປ່ຽນບົດຮຽນ, ປັບປຸງເນື້ອໃນ, ການຈັດວາງ ແລະ ກິດຈະກຳອື່ນໆ ໃຫ້ມີຄວາມເປັນເອກະພາບ ແລະ ແທດເໝາະກັບການພັດທະນາຜູ້ຮຽນໃນຍຸກສະຕະວັດທີ 21, ແນໃສ່ຍົກສູງຄຸນນະພາບການສຶກສາລະດັບຊັ້ນມັດທະຍົມ, ຊອກຫາຄວາມຮູ້ດ້ວຍຕົນເອງ, ສາມາດນຳໃຊ້ຄວາມຮູ້ ແລະ ທັກສະທີ່ໄດ້ຮຽນມາເຂົ້າໃນຊີວິດປະຈຳວັນ ແລະ ປະກອບອາຊີບໄດ້ຢ່າງມີປະສິດທິພາບ. ແນວໃດກໍຕາມ, ທ່ານຍັງໄດ້ເນັ້ນໃຫ້ຜູ້ເຂົ້າຮ່ວມກອງປະຊຸມ ຄຳນຶງເຖິງດ້ານເນື້ອໃນໃຫ້ເໝາະສົມກັບເວລາ ແລະ ຮູບພາບປະກອບ, ສອດຄ່ອງກັບຫຼັກສູດ ແລະ ປຶ້ມຄູ່ມືຄູ, ການນຳໃຊ້ຄຳສັບໃນພາສາລາວໃຫ້ເປັນເອກະພາບ ແລະ ການກຳນົດຕົວໜັງສືໃຫ້ເໝາະສົມກັບມາດຖານໜ້າເຈ້ຍທີ່ວາງໄວ້ ເພື່ອໃຫ້ເໝາະສົມກັບງົບປະມານທີ່ນຳໃຊ້. ພ້ອມກັນແລກປ່ຽນຄຳຄິດເຫັນຢ່າງກົງໄປກົງມາ ເພື່ອໃຫ້ປຶ້ມແບບຮຽນແຕ່ລະວິຊາມີເນື້ອໃນທີ່ຄົບຖ້ວນ, ສົມບູນ, ກຽມພ້ອມເຂົ້າໃນການຈັດພິມ ແລະ ນຳໃຊ້ໃນສົກຮຽນ 2025-2026 ທີ່ຈະມາເຖິງນີ້.